ຄ່ອຍໆເດີ ຄ່ອຍໆເດີ. ໃຫ້ນ້ອງຫຼ້າເພິ່ນຍົກຊ່ອຍພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ. ໄປເລີຍ ໄປເລີຍຕູ້ ໄປເລີຍ. ຫັນໜ້າໄປຕູ້. ຫັນໜ້າ ໜ້າ ມາ ມາ ເອີ ເອົາ ໄປບາດນີ້ເນາະ. ດີນ້ອງຫຼ້ານ້ອຍເພິ່ນມາຊ່ອຍພີ່ນ້ອງເອີຍເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງເຮົາກະເດີນທາງມາຮອດເຮືອນພໍ່ຕູ້ 7 ປີ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ພໍດີວ່າຊື້ບານປະຕູເນາະ ປະຕູທາງເຂົ້າຫັ້ນແຫຼະພີ່ນ້ອງເນາະ. ພໍດີວ່າເບິ່ງເມື່ອວານນີ້ທາງຮ້ານທີ່ເຮົາຊື້ມັນບໍ່ມີພີ່ນ້ອງເນາະ ສອງຮ້ານເລີຍ ເບິ່ງ ສາມເລີຍແຫຼະພີ່ນ້ອງເອີຍເນາະ. ເບິ່ງມັນກໍບໍ່ມີຂະໜາດທີ່ເຮົາຢາກໄດ້ເນາະ ກໍເລີຍໄປເບິ່ງເອົາຢູ່ເຊໂປນພຸ້ນພີ່ນ້ອງເອີຍເນາະ. ໄດ້ຂົນມາໃຫ້ລາວແລ້ວ ແກ່ມາໃຫ້ລາວແລ້ວພີ່ນ້ອງເອີຍເນາະ. ດຽວໃຫ້ພໍ່ຕູ້ 7 ປີເພິ່ນຫາມໄປພີ່ນ້ອງເອີຍເນາະ. ມັນມີຢູ່ສອງອັນເນາະ ເພາະວ່າບານຄູ່ພີ່ນ້ອງ ບານໜຶ່ງກໍ 500,000 ກີບພີ່ນ້ອງເອີຍເນາະ. ປໍໂຕ ເກືອບບານລະພັນພີ່ນ້ອງເນາະ ເພາະວ່າ 1,000 ບາດມັນໄດ້ຢູ່ 600,000 ພີ່ນ້ອງ 650,000 ຄູ່ມື້ນີ້ເນາະ ເກືອບບານລະພັນບາດພີ່ນ້ອງເນາະ ເກືອບຮອດພີ່ນ້ອງເອີຍເນາະ. ສອງອັນກະ 1 ລ້ານກີບພໍດີພີ່ນ້ອງເອີຍເນາະ. ຄ່ອນຂ້າງຊິແພງພໍສົມຄວນເນາະ ບານປະຕູໃຫຍ່ນີ້ພີ່ນ້ອງເອີຍເນາະ. ເມື່ອວານນີ້ກະບານລະ 500,000 ຄືກັນ ທີ່ເຮົາຊື້ມາໂຕທາງເຂົ້າຫ້ອງນອນລາວຫັ້ນແຫຼະພີ່ນ້ອງເອີຍເນາະ. ສ່ຳກັນເລີຍພີ່ນ້ອງເອີຍເນາະ. ເອົາ ໂອເຄ ດຽວໄປຫາພໍ່ຕູ້ 7 ປີເພິ່ນກ່ອນເນາະພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ສະບາຍດີຕູ້. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຮະ? ຍັງ. ຍັງບໍ່ໄດ້ກິນ. ເປັນແນວໃດຄືໜ້າຈ່ອຍໆແທ້? ເມື່ອຍບໍ່? ເມື່ອຍ ເຮົາໄປເຮັດເສຍຫຍ້າ. ໄປເສຍ ເຮົາຍ້ອນນະ ນອນພຸ້ນ. ຮະ? ໄປເສຍຫຍ້າ ຫຍ້າອັນໝ່ອງທີ່ວ່າຊິສັກເຂົ້າ. ຍັງ ເສຍຫຍ້າກ່ອນ. ນັ້ນແຫຼະ ໄປເສຍຫຍ້າບ່ອນເຈົ້າຊິສັກເຂົ້າຫັ້ນບໍ່? ໂດຍ. ກໍເລີຍເມື່ອຍ. ເມື່ອຍເຮົານອນ. ເມື່ອຍແລ້ວເຈົ້ານອນ. ໂດຍ. ນອນພັກຜ່ອນ. ພັກຜ່ອນຢູ່. ຍັງບໍ່ໄດ້ກິນເຂົ້າ. ຍັງບໍ່ໄດ້ກິນເຂົ້າບໍ່? ໂດຍ. ບໍ່ຫິວບໍ່? ຫິວອົດໃຈອະ. ຫິວກໍອົດໃຈ ອົດເອົາ. ເມື່ອວານນີ້ເຮົາຊື້ມາໃຫ້ເພິ່ນ ບານພັບກະຊື້ມາໃຫ້ຮຽບຮ້ອຍແລ້ວເນາະ. ເອົາເກັບມ້ຽນແລ້ວບໍ່ບານພັບນະ? ໃນຖົງຫັ້ນໃດ໋. ຢູ່ເຮືອນແລ້ວ. ເອົາມ້ຽນ. ເດັກນ້ອຍກໍຢ່າໃຫ້ຂຶ້ນໄປຫຼິ້ນເດີເຮືອນເດີ. ໂດຍ. ເພາະວ່າເຮືອນຍັງບໍ່ໄດ້ຂຶ້ນຊ້ຳ. ໂດຍ. ຈັກໜ້ອຍກໍເຈົ້າຕົກເລືອດຢາງອອກ ໂອ້ ເຮືອນເຈົ້າມັນຊິບໍ່ງາມ. ໂດຍ. ເດີ ຍາມກາງຄືນເຮົາເຫັນເຂົາເຈົ້າຫຼິ້ນແຊວໆ ເດັກນ້ອຍກະແນມຫຼິ້ນກະຫຼິ້ນຢູ່ແຖວຕາລ່າງ. ໂດຍ. ຂຶ້ນໄປເທິງເຮືອນ ວ່າເຮືອນຍັງບໍ່ໄດ້ແລ້ວເດ້. FC ເພິ່ນກໍຄອມເມັນມາຢູ່ພີ່ນ້ອງເນາະ ຢາກໃຫ້ເດັກນ້ອຍຂຶ້ນໄປຫຼິ້ນຫຼາຍເດີເທິງເຮືອນນະ ວ່າຊັ້ນເນາະ. ມື້ນັ້ນມາລະວ່າແຕກແຊວໆຢູ່ ຢູ່ເທິງພຸ້ນ ເດັກນ້ອຍເດັກແດງຂຶ້ນໄປເທິງ. ມາເບິ່ງດູ ມີຫຍັງຕູ້ນີ້ໃນຫຼັງລົດເຮົານີ້ ພີ່ນ້ອງເອີຍເນາະ. ອໍ ບານ ພີ່ນ້ອງເອີຍເນາະ. ສອງບານ. ສອງບານ. ແມ່ນ ເພາະວ່າບານທາງເຂົ້າມັນເປັນບານຄູ່ເດ້. ກໍເລີຍເອົາສອງບານມາ ພີ່ນ້ອງເນາະ. ອັນນີ້ໄມ້ແນບມັນເດີ ອັນນີ້ເດີ ຢ່າໃຫ້ມັນເສຍໄດ໋. ອັນນີ້ໄມ້ແນບປະຕູໄດ໋ ອັນນີ້ນະ. ເວລາເພິ່ນເຂົ້າແຫຼະ ອັນນີ້ໃຫ້ເພິ່ນເອົາໂຕນີ້ແນບໃຫ້ເດີ ໝ່ອງຄູ່ມັນຫັ້ນແຫຼະ. ຊ່າງເພິ່ນຊິຮູ້ດີດອກ ບອກເພິ່ນ. ພີ່ນ້ອງເອີຍເນາະ ເອົາຂຶ້ນໄປໄວ້ນຳກັນພຸ້ນແຫຼະ ຢູ່ເທິງພຸ້ນແຫຼະ. ຕູ້ເອີຍ. ໂດຍ ໂດຍ. ອາເບວ ບໍ່ໃຊ່ອາເບວນະ ຍົກໄຫວຢູ່ບໍ່ນີ້ ລະ ຫວານແດ່. ແປະແບວ ນີ້ກໍໃຊ້ແບວມາຮຽບຈົນ. ມາ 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 ຫວານນ້ອງຫຼ້ານ້ອຍເພິ່ນກ່ອນ ພີ່ນ້ອງ. ໂຕະ ໂຕະນີ້ ຍົກຂຶ້ນມານີ້ກ່ອນ ໂຕະນີ້. ເອົາ ເຈົ້າຫຼ້າ ຫຼ້າມາກົດອັນນີ້ ນີ້ ມາເອົາປະຕູລົງກ່ອນ. ເອີຍ ເອົາປະຕູຫຼັງນີ້ ເປີດເລີຍ. ດຽວ ໂຕະ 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 ຈັບກ່ອນ ຈັບກ່ອນ ຍົກໄວ້ ຍົກໄວ້ ເອີ ຍົກໄວ້ເດ້ ໜັກເດ້. ເອີ ເດີ ເດີ ຄ່ອຍລົງເດີ ມືເຈົ້າເດີ ມື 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 ນະ ເຫັນບໍ່ ທັບມື. ເອີ ດຶງອອກບາດນີ້ ເອີ ຄ່ອຍໆເດີ ຄ່ອຍໆເດີ. ໃຫ້ນ້ອງຫຼ້າເພິ່ນຍົກຊ່ອຍ ພີ່ນ້ອງເນາະ. ເອີ ໄປ ພີ່ນ້ອງເນາະ ໄປເລີຍ ໄປເລີຍ ຕູ້ ໄປເລີຍ. ຕະຫຼອດໄປຍັງ ຫັນໜ້າໄປຕູ້ ຫັນໜ້າ ໜ້າ ມາ ມາ ເອີ ເອົາ ໄປບາດນີ້ເນາະ. ດີນ້ອງຫຼ້ານ້ອຍເພິ່ນມາຊ່ອຍ ພີ່ນ້ອງເນາະ. ເດ້ຊອກບໍ່? ເບິ່ງ ເຮັດແນວໃດດີບາດນີ້ຕູ້? ເບິ່ງ ນີ້ເດີ ເອົາວາງ ເອົາວາງໄວ້ ວາງໄວ້ຕູ້ ວາງໄວ້ ຄ່ອຍວາງໄວ້ ວາງໄວ້. ເອີ ເອີ ໄຫວບໍ່ລະ? ດຽວເດີ ເອີ ເອົາ ພີ່ນ້ອງເນາະ ດຽວລອບຊິມາ ດຽວຄົນກັບຕູ້ເພິ່ນກ່ອນເນາະ ໃຫ້ນ້ອງຫຼ້າເພິ່ນເປັນມືກ້ອງໃຫ້ກ່ອນ. ຝົນບໍ່ຕົກເນາະທາງນີ້ ເມື່ອກີ້ນີ້ຝົນຕົກຮຳເລີຍ ກີ້ນີ້ນະ ພີ່ນ້ອງເອີຍເນາະ ຮຳຢູ່ ອັນນ່າຕູ້ ເອົາໄວ້ຢູ່ເທິງພຸ້ນເດີ ເອີ ອັນໄມ້ແນບມັນນະ ພີ່ນ້ອງເອີຍເນາະ. ໄປ ເອົາອີກອັນທີສອງ ພີ່ນ້ອງເອີຍເນາະ. ອັນນີ້ອັນທີສອງ ພີ່ນ້ອງເອີຍເນາະ. ໂອ້ ໃຫ້ນ້ອງຫຼ້ານ້ອຍເປັນມືກ້ອງໃຫ້ກ່ອນ. ມາສູ້ມາ. ໜັກໄດ໋ ບາດນີ້ກໍໄດ້. ໄປທາງໜ້າ. ເອີ ໄປ. ຄົບບາດນີ້ຕູ້ ຄົບແລ້ວບາດນີ້. ແມ່ນ ຄົບຮຽບຮ້ອຍ. ໂອ້ ງາມຢູ່ເດ້ ພີ່ນ້ອງເອີຍເນາະ. ຝົນຕົກຮຳ ຝົນຕົກຮຳຢູ່ແຖວເຊໂປນນະ. ນີ້ເຫັນບໍ່ ມັນຈັ່ງປຽກນະ ບ້ານເຈົ້ານີ້. ເຮົາມີ ບ້ານເຮົາຄັນຕົກ ຝົນບໍ່ຕົກຢູ່ບ້ານເຈົ້າເນາະ. ໂດຍ. ໄປ. ແຫ້ງບໍ່? ແຫ້ງ ອັນນີ້ບ້ານເຈົ້າຈະປຽກ. ເອີ ເອີ ໄດ້ ເອີ ດັບດີເດີ ນັ້ນໆ ເອົາໃຫ້ມັນຊື່ນລູກ ເອີ ເອົາ ຂຶ້ນມາທາງເຮືອນລາວເຢັນຈວດໆ ຄັກນີ້ ເຢັນຈວດໆເລີຍພີ່ນ້ອງເອີຍເນາະ. ເອົາ ບາດນີ້ຄົບພີ່ນ້ອງເອີຍເນາະ ຄົບຮຽບຮ້ອຍບາດນີ້ຕູ້ ມີແຕ່ລໍໃຫ້ຊ່າງມາເຂົ້າຢ່າງດຽວບາດນີ້. ແອ້ມຝາແລ້ວພຸ້ນແຫຼະຈັ່ງຊິເຂົ້າພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍຊ່າງເພິ່ນຍັງບໍ່ວ່າງພີ່ນ້ອງ ຍັງສັກເຂົ້າຢູ່ເນາະ. ຄະແນນວ່າເພິ່ນມາລີລໍກໍບໍ່ເກີນ 5 ມື້ດອກກໍແລ້ວແຫຼະພີ່ນ້ອງ. ເຮືອນປະຕູນີ້ເພິ່ນແອ້ມຝາ ເພາະວ່າສາມຄົນເດ້ ແປັບດຽວໜຶ່ງພີ່ນ້ອງເອີຍເນາະ. ດຽວກໍແລ້ວເອງດອກ. ບໍ່ຮູ້ວ່າຊ່າງແຫຼ້ເພິ່ນສັກເຂົ້າໄປຮອດໃສແຫຼະພີ່ນ້ອງ ຊິແລ້ວແລ້ວບໍ່ ຫຼືວ່າແນວໃດເນາະ ອັນນີ້ກໍບໍ່ແນ່ໃຈຄືກັນ. ເຈົ້າກໍຍັງບໍ່ໄດ້ສັກຊ້ຳເນາະ. ຍັງ ຍັງ ເຮົາເສຍຫຍ້າກ່ອນ ເສຍຫຍ້າຫຼາຍ. ຫຍ້າຫຼາຍບໍ່? ໂດຍ. ຫຍ້າຫຼາຍແຮງເນາະ. ໂດຍ ໂອເຄເນາະ ຂອບໃຈນ້ອງຫຼ້ານ້ອຍເພິ່ນເນາະ. ພວກພີ່ນ້ອງເນາະ ຂອບໃຈຫຼາຍໆນ້ອງ ເນາະ. ຕູ້ ໂດຍ ເບິ່ງດູລວດລາຍມັນ ງາມຢູ່ບໍ່? ງາມເອີຍ ງາມຢູ່ເນາະ. ໂອ້ ຖືວ່າໂອເຄຢູ່ເນາະ. ມັນຊິມີແບບສອງແບບໄດ໋ພີ່ນ້ອງເອີຍເນາະ. ແບບນັ້ນນະແຮງແພງກວ່ານີ້ ແບບລາຍດຽວນະ ໜ້າດຽວນະ ເວົ້າງ່າຍໆ. ອັນນີ້ມັນເປັນສອງໜ້າພີ່ນ້ອງເອີຍເນາະ ມັນເປັນສອງໜ້າ ເພາະວ່າ ສອງໜ້າເຮັດ ແມ່ນ ມັນໜ້າໜຶ່ງມັນຊິເປັນແບບນີ້ນີ້ເດ້ ໜ້າຝັ່ງນີ້ມັນຊິເປັນໜ້າພຽງ ອັນນີ້ມັນພຽງເລີຍນີ້. ນີ້ເຫັນບໍ່ ມັນພຽງກັນ. ໂຕນີ້ນີ້ມັນຫຼຸບນີ້ ເຫັນບໍ່ ໂຕຂ້າງໃນນີ້ມັນຊິຫຼຸບແບບນີ້. ໄດ້ໆໆ ກໍງາມຄືກັນ. ເພາະວ່າປະຕູນີ້ເພິ່ນກໍເຮັດຫຼາຍແບບເດ້. ເອົາ ນັ່ງຕູ້ນະ. ອົດໃຈລໍແດ່ໜ້ອຍໜຶ່ງເນາະ. ໂອ້ຍ ຈັກໜ້ອຍກໍໄດ້ມານອນຢູ່ນີ້ແຫຼະ. ເຢັນເນາະ ເຮືອນເຈົ້າເນາະ ຂຶ້ນມາເນາະ. ເຢັນ ເຢັນຈຸຍໆ. ມັກຂຶ້ນຫຼິ້ນ ເຮົາບອກ ບອກ ຮະ? ບໍ່ພັກ ລູກນ້ອຍກູ. ລູກນ້ອຍ? ໂດຍ. ໃຜລູກນ້ອຍ? ກໍລູກຢູ່ບ້ານນີ້ ເດັກນ້ອຍ ເດັກນ້ອຍ. ບໍ່ແມ່ນລູກນ້ອຍ ຂຶ້ນຫຼິ້ນ. ບອກເຂົາເດີ ຢ່າໃຫ້ ຢ້ານ ຢ້ານເຂົາຕົກຫັ້ນແລ້ວ ຕົກນີ້ແລ້ວ. ແມ່ນແຫຼະ ແລ້ວ ເຮືອນຍັງບໍ່ໄດ້ຢູ່ຊ້ຳ ຕ້ອງບອກເຂົານຳເດີ. ໂດຍ ສາມເທື່ອສີ່ເທື່ອເລີຍ ເຮົາບອກ. ໝູ່ກໍບໍ່ໄດ້ພັກ ຢາກຫຼິ້ນ. ບໍ່ ຫຼິ້ນກໍບໍ່ຕ້ອງຂຶ້ນມາຫຼິ້ນຢູ່ເທິງ ຫຼິ້ນຕາລ່າງເອົາ. ກໍຫຼັງຢູ່ ເຮືອນເຈົ້າຍັງບໍ່ໄດ້ແອ້ມຊ້ຳ ເດັກນ້ອຍຂຶ້ນມາຈັກໜ້ອຍແລ່ນໄລ່ກັນ ພັດວ່າ ໂດຍ ແລ່ນວິດນັ້ນ ໂອ້ ຕົກເຮັດແນວໃດ? ເຮືອນແຕ່ບໍ່ແລ້ວຊ້ຳ. ແລ້ວເອີຍ ເອົ້າ ແນວມັນແລ້ວເນາະ ເຂົາເຈົ້າຖືໄດ້ ອັນຄະແນນຄົນຕົກ ອັນເຮືອນມີເລືອດໃສ່ໃນເຮືອນ ມັນກໍບໍ່ດີບໍ່ງາມເດ້ຕູ້ເອີຍ. ໂດຍ. ປະມານນີ້ພີ່ນ້ອງເອີຍເນາະ. ເຮືອນຕູ້ກໍ ໂອ້ ຄັກໆໆ ພີ່ນ້ອງເອີຍ. ຈະຊ່ຳນີ້ແລ້ວ ວ່າໝູ່ເຮັດ ໝູ່ຊ່ອຍນຳ ທຸກຍາກນີ້. ຮະ? ນີ້ ຈະຊ່ຳນີ້ແລ້ວ. ໂອ້ ງາມແລ້ວນີ້ ບານ 500,000 ພຸ້ນເນາະ. ໂດຍ. ເຈົ້າຮູ້ຈັກຢູ່ບໍ່ 500,000 ວ່າເປັນເງິນບາດເທົ່າໃດ? 500,000 ເຮົາບໍ່ຮູ້ຈັກ. ຫັ້ນ. ເງິນເຮົາບໍ່ຮູ້ຈັກ. ຫັ້ນ. ໂອ້ 800 900. ໂອ້ ແຮງກະຕິກແລ້ວ. ເຮົາບໍ່ ເກືອບ 1000 ບາດ ເງິນບາດແຮງບໍ່ຮູ້ຊ້ຳເນາະ. ໂອ້ຍ ບໍ່ຮູ້ຊ້ຳ. ພີ່ນ້ອງເອີຍເນາະ ປະມານເກືອບພັນເລີຍເດ້ ບາດໜຶ່ງນີ້ ພີ່ນ້ອງເອີຍເນາະ ເກືອບ 1000 ບາດເລີຍເນາະ. ມັນແພງ ພີ່ນ້ອງເອີຍເນາະ. ໂດຍ. ເຂົາເຈົ້າເຮັດກໍຄືວ່າແຫຼະ ເຂົາເຈົ້າເປັນຊ່າງເນາະ. ໂດຍ. ເຮົາບໍ່ໄດ້ເປັນເນາະພີ່ນ້ອງ. ຄະແນນເຮົາເຮັດເອງເປັນກໍຄືຊິດີຢູ່ພີ່ນ້ອງ ມັນກໍຊິເຮັດເອົາເອງເບິດທຸກຢ່າງຫັ້ນນະ. ໂດຍ. ອັນນີ້ມີແຕ່ຊື້ກັບຊື້ນະ. ໂດຍ. ມີແຕ່ແນວແພງໆ ພີ່ນ້ອງເອີຍເນາະ. ໂດຍ. ອ້າວ ບາດນີ້ ຫຶ? ຮະ? ເຮົາຂອບໃຈນີ້. ອໍ ຂອບໃຈຜູ້ໃຫຍ່ເພິ່ນ. ຂອບໃຈຜູ້ໃຫຍ່ເພິ່ນນີ້. ອັນນີ້ນະ ເຮົາຊື້ມາລວມກັບບານພັບ ແລ້ວກໍບານປະຕູ ເບິດນີ້ ເບິດນີ້ ພີ່ນ້ອງເອີຍເນາະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ບານ ແລ້ວກໍບານພັບ ພັບປະຕູນີ້ ລວມເບິດເລີຍ 4 ລ້ານ 4 ລ້ານ 3 ແສນກີບ. 4 ລ້ານ 3 ແສນ ຫ້າກີບພັນ. ບໍ່ 4 ລ້ານ 3 ແສນ. 4 ລ້ານ 3 ແສນ. ແມ່ນ 3 ແສນກີບ. ຍັງ 4 ແສນຫ້າກີບ. ບໍ່ແມ່ນ. ບໍ່ແມ່ນ ແສນກີບ. ບໍ່ແມ່ນ ເຈົ້າບໍ່ຮູ້ ເຈົ້າບໍ່ຮູ້ເງິນ ເຈົ້າບໍ່ຈັກເນາະ. ບໍ່ຈັກ ບໍ່ຈັກ. 4 ລ້ານ 3 ແສນກີບເດີຕູ້ເດີ. ໂດຍ. ແລກໆ ຄືທີ່ຮູ້ ເຮົາເວົ້າໄວ້ໃນຄລິບຫັ້ນແຫຼະເນາະ ແລກໆ ເຈ້ເພິ່ນວ່າ 3 ລ້ານ ໂຕ າະວ່າຊື້ຢູ່ໃນຮ້ານເພິ່ນເດ້ ເມື່ອວານມັນບໍ່ມີໂຕນີ້. ບັດນີ້ມັນເພີ່ມໂຕນີ້ມາກະເປັນ 4 ລ້ານພີ່ນ້ອງ ເພາະວ່າສອງອັນນີ້ອັນລະ 500,000 ເດ້ເນາະ. ເບິດຫຼາຍເຕີບ ໝົດ. ອ້າວ ໝົດເທົ່ານັ້ນແລ້ວ. ຮະ? ງາມກໍບໍ່ໄດ້ງາມ ໝົດເທົ່ານີ້. ຮະ ງາມກໍບໍ່ໄດ້ງາມ. ເອີ ງາມ ຄືວ່າງາມກໍບໍ່ໄດ້ງາມ. ງາມກໍບໍ່ໄດ້ງາມ ໝົດເທົ່ານີ້ແຫຼະ ໝົດຄົນງາມແຫຼະນີ້. ອັນນີ້ເຂົາເຈົ້າຮ້ອງວ່າງາມ. ເອີ ນີ້ ງາມຫຼາຍ ງາມຫຼາຍ ໝົດເທົ່ານີ້ແຫຼະ ງາມ. ບໍ່ແມ່ນວ່າງາມກໍບໍ່ໄດ້ງາມ. ເອີ ງາມກໍບໍ່ໄດ້ງາມ ມັນຕ້ອງງາມ. ເອີ ຕ້ອງງາມ. ເຈົ້າບໍ່ຕ້ອງເວົ້າວ່າງາມບໍ່ໄດ້ງາມ. ເອີ ເຮົາງາມໝົດເທົ່ານີ້ແຫຼະ ກໍຄົນງາມ ແບບຄົນມັນກໍງາມ ງາມສ່ຳນີ້ເນາະ. ເອີ ງາມແຕ່ສ່ຳນີ້ ໝົດອັນນີ້ແຫຼະຄົນງາມ ງາມແບບນີ້ງາມ. ອັນນີ້ກໍງາມ. ໂດຍ ງາມ. ໂອ້ ຄັນເຮັດອັນນີ້ກໍງາມ. ຮະ ຄົນບໍ່ໄດ້ງາມນີ້ເຮັດແບບນີ້ແຫຼະ. ຮະ? ອໍ ຄະແນນວ່າມັນບໍ່ງາມ ເວລາເຮົາລູບສ້ຽນກະຕຳເມີ. ໂດຍ ໂອເຄ ເຂົ້າໃຈຊະ. ອັນນີ້ຄືມັນງາມ ມັນລະອຽດເນາະ. ເອີ ງາມ ມັນລະອຽດ ວ່າເຮັດແບບນີ້ກໍ ໂອ້ຍ ສະບາຍຮະ. ແລ້ວ ໂດຍ ເຮັດອັນນີ້ກໍບໍ່ໄດ້ງາມນີ້. ໂດຍ ເຈືອກອັນນີ້ກໍເຮັດມືນີ້ກໍບໍ່ໄດ້ງາມ. ເວລາລູບກໍສັກມືເນາະ. ໂດຍ ເມື່ອວານນີ້ເຫັນບ່າວຊຽງເພິ່ນຊື້ອິດບລັອກມາໃຫ້ລາວພີ່ນ້ອງເນາະ. ໂດຍ ອິດບລັອກກໍ່ອັນນັ້ນແຫຼະ. ເອີ ອັນນັ້ນ ກໍ່ບັນໄດ. ໂດຍ ມັນໄຂບ່ອນໄປຂຶ້ນນີ້ແຫຼະ ແມງບລັອກນີ້. ໂດຍ ນີ້ມັນຈອດ ອາຊຽງຈອດລົດມັນຢູ່ນີ້ ເຮົາເອົາລົງ ອາແມ່ນຢູ່ລຸມ ຢູ່ກ້ອງຕາລາງ. ໂດຍ ຢູ່ບ້ານເຮົາ. ໂດຍ ອ້າວ ນີ້ດີໃຈແລ້ວ. ໂດຍ ອາໄຊກໍພາຫອມເຮືອນນີ້ ດີໃຈ ດີໃຈ ດີໃຈນຳເນາະ ໂຕເນາະ. ເອີ ດີໃຈນຳ. ເຮົາ ຂ້ອຍນີ້ແຫຼະດີໃຈນຳເຈົ້າ. ໂດຍ ຂ້ອຍດີໃຈນຳເຈົ້າຫຼາຍໆເດີ ເຈົ້າໄດ້ເຮືອນງາມເດີຕູ້ເດີ. ໂດຍ ເປັນບຸນ ເປັນບຸນຂອງເຈົ້າ. ໂດຍ ເດີ ທີ່ວ່າຜູ້ໃຫຍ່ເພິ່ນມອງເຫັນເດີ. ໂດຍ ອັນນີ້ ຄັນວ່າບໍ່ມີຜູ້ໃຫຍ່ ເຈົ້າກໍບໍ່ໄດ້ເຮືອນງາມແບບນີ້ເດີຕູ້ເດີ. ໂດຍ ໂດຍ ຊຸມເຮົາເປັນແຄ່ສະພານບຸນໃຫ້ຜູ້ໃຫຍ່ເພິ່ນ. ໂດຍ ເນາະ ໂດຍ ພີ່ນ້ອງເອີຍເນາະ. ກໍຄືແບບ ອັນນີ້ກໍເປັນບຸນຂອງລາວຄືວ່າແຫຼະພີ່ນ້ອງເອີຍເນາະ. ໂດຍ ແບບວ່າມາຖ່າຍແລ້ວກໍມີຜູ້ຫຼັກຜູ້ໃຫຍ່ເນາະ ເພິ່ນສຸດຊ່ວຍເຂົ້າມາເນາະພີ່ນ້ອງ. ແບບວ່າພໍ່ຕູ້ 7 ປີນີ້ກໍເນາະ ຄືທີ່ຮູ້ຫັ້ນແຫຼະເນາະ ເຮືອນລາວກໍກະຕ໊ອບຫຼັງນ້ອຍໆຢູ່ຝັ່ງພຸ້ນແຫຼະພີ່ນ້ອງເອີຍເນາະ. ຕັ້ງແຕ່ແລກໆເລີຍເນາະ ທີມງານເຂົ້າມາຖ່າຍລາວພີ່ນ້ອງເອີຍເນາະ. ແລ້ວກໍມີຜູ້ໃຫຍ່ສຸດຊ່ວຍເຂົ້າມາເປັນ ຊື້ໄມ້ກະຈາດໃຫ້ ແລ້ວກໍຊື້ສັງກະສີໃຫ້ ເຮັດກະຕ໊ອບຫຼັງນັ້ນ ຕໍ່ມາແລ້ວກໍເລື່ອງທີ່ດິນທີ່ດອນລາວບາດນີ້ພີ່ນ້ອງ. ໂດຍ ແລ້ວກໍມີຜູ້ໃຫຍ່ທາງບ່າວຊຽງເນາະ ຊື້ທີ່ດິນໃຫ້ລາວ ແລ້ວກໍມີຜູ້ໃຫຍ່ທາງບ່າວບຸນສາລະວັນ ຊື້ເສົາ ແລ້ວກໍຊື້ຕີນເສົາໃຫ້ລາວ ແລ້ວກໍສັງກະສີພີ່ນ້ອງ ສັງກະສີມຸງເຮືອນລາວນີ້. ໂດຍ ແລ້ວກໍມີຜູ້ໃຫຍ່ທາງເຮົາມາພ້ອມບາດນີ້ພີ່ນ້ອງເນາະ ຊື້ໄມ້ເນາະ ເຮັດເຮືອນເຮັດຊານໃຫ້ລາວແຫຼະພີ່ນ້ອງເອີຍເນາະ. ໂດຍ ແລ້ວກໍຊື້ນີ້ແຫຼະພີ່ນ້ອງ ວົງກົບເນາະ ວົງກົບ ແລ້ວກໍບານພີ່ນ້ອງເອີຍເນາະ ແລ້ວກໍຄ່າຊ່າງເນາະ ທາງເຮົາພີ່ນ້ອງເອີຍເນາະ. ຕອນນີ້ຕິດຄ່າຊ່າງຢູ່ປະມານ 10 ລ້ານ ຈ່າຍໄປແລ້ວ 11 ລ້ານ. ໂດຍ ຍັງເຫຼືອຢູ່ 10 ລ້ານນຳເຮົາຕອນນີ້ ໂດຍ ເນາະ ຍັງບໍ່ໄດ້ຈ່າຍເພິ່ນ ເພາະວ່າເພິ່ນເຮັດແລ້ວພຸ້ນ ເພິ່ນຊິເອົາອີກພີ່ນ້ອງ ໂດຍ ບັດນີ້ເນາະ. ກໍ ປໍໂຕ ກໍຄ່ອນຂ້າງຊິແພງເຕີບເດ້ ເຮືອນພໍ່ຕູ້ 7 ປີນີ້ພີ່ນ້ອງເອີຍເນາະ. ໂດຍ ມູນລະຄ່າຫຼາຍພໍສົມຄວນເນາະ. ໂດຍ ອອກມາກໍຖືວ່າໂອເຄ ຄຸ້ມຄ່າພີ່ນ້ອງເອີຍເນາະ. ເຮືອນລາວກໍຫຼັງບໍ່ໄດ້ນ້ອຍເດ້ພີ່ນ້ອງ ຫຼັງປາກໃຫຍ່ເລີຍເນາະ. ງາມໆແບບນີ້ເລີຍພີ່ນ້ອງ ເຢັນອີ່ຫຼີພີ່ນ້ອງ ເປັນຕາຢາກນອນເຢັນ ໂດຍ ເນາະ. ຄະແນນວ່າຂຶ້ນເຮືອນລາວນີ້ ໂອ້ ນອນແຫຼະ ນອນພັກຜ່ອນແຫຼະຈັກບາດ ອັນນີ້ຍັງບໍ່ໄດ້ຂຶ້ນ. ໂດຍ ຢູ່ຝັ່ງນີ້ຖືບໍ່ ຄະແນນວ່ານອນກ່ອນຕູ້ ແບບວ່າເຮົາເຮືອນເຮົາຍັງບໍ່ແລ້ວ ຄືແບບວ່າມານອນຈົນຮອດຂ້າມຄືນຫັ້ນນະ ຈົນຮອດຕອນເຊົ້າຫັ້ນນະ. ບໍ່ມີ ບໍ່ໄດ້ຖືບໍ່? ບໍ່ໄດ້ຖື. ນອນເລີຍບໍ່? ນອນເລີຍ. ໄດ້ເລີຍບໍ່? ໄດ້ເລີຍ. ເຈົ້າບໍ່ໄດ້ຖືຫຍັງເນາະ? ບໍ່ໄດ້. ສົມມຸດວ່າເຮັດແລ້ວນີ້ ສະແດງວ່າກໍຂຶ້ນນອນໂລດແຫຼະຊະ ແມ່ນບໍ່? ເອີ ຄັນເຮັດແລ້ວນີ້ຂຶ້ນນອນເລີຍ. ໂອ້ ວ່າຜີກໍເຮົາບໍ່ໄດ້ຖື. ບໍ່? ຜີເຈົ້າກໍບໍ່ໄດ້ຖືບໍ່? ບໍ່ໄດ້ຖື. ເຮົາເຫັນກັນ ບາງຄົນວ່າໃຫ້ເຮັດຫິ້ງພະໃຫ້ລາວແດ່ວ່າຊັ້ນ. ເຮົາ ພະເຈົ້າກໍບໍ່ໄດ້ໄຫວ້ແລ້ວຫວາ? ເອີ ຮະ? ເອົາແຕ່ພະຢູ່ພຸ້ນນະ. ພະຢູ່ໃສຕຸ? ຜີລຳລາເລີຍນະ. ເທວະດາພຸ້ນ. ໂດຍ. ອໍ ໄຫວ້ເທວະດາເອົາບໍ່? ເອົາ. ອ່ະ ພີ່ນ້ອງເອີຍເນາະ ກໍໃຫ້ ມີແຕ່ໃຫ້ໄຫວ້ເນາະ. ໂດຍ. ຕອນນອນຊື່ໆເນາະຕູ້ເນາະ. ໂດຍ. ຄັນວ່າເຮັດຫິ້ງໃຫ້ນີ້ ເຈົ້າກໍຊິໄຫວ້ບໍ່? ອ້າວ ຫິ້ງພະຫິ້ງຫຍັງ ຫິ້ງພະຫິ້ງອັນນັ້ນກໍ ເຮັດເອົາເອງກໍໄດ້ ຫິ້ງພະນະ ບໍ່ຍາກດອກ ບ່ອນນອນບ່ອນອັນນັ້ນເຈົ້ານະ. ເອີ ຄັນເຮົາຢາກເຮັດ ເຮົາເຄີຍເຮັດ ເຮັດ ເຮົາ ເຈົ້າບໍ່ເຄີຍເຮັດລະຫວາ? ເຄີຍເຮັດ. ເອີ ເຈົ້າບໍ່ເຄີຍເຮັດຫິ້ງພະ. ແບບພໍ່ໄຊມັນເຄີຍ. ບໍ່? ໄດ້ເຮືອນມັນ. ອໍ ເຮືອນພໍ່ນ້ອງຫຼ້ານ້ອຍເຄີຍເຮັດ. ໂດຍ. ເຈົ້າມີຫິ້ງພະບໍ່ເຮືອນລາວ? ມັນເຄີຍເຮັດ. ເຮົາບໍ່ເຄີຍ. ແຕ່ວ່າເຈົ້າບໍ່ເຄີຍເນາະ. ເອີ ມັນຈະຈຳຜີກໍໄດ້. ແຕ່ວ່າປະຕູນີ້ຄືເຫັນບໍ່ພີ່ນ້ອງ ມື້ຂຶ້ນເຮືອນລາວນະ ບໍ່ໄດ້ມີອີ່ຫຍັງພີ່ນ້ອງ. ບໍ່ມີຫຍັງ. ບໍ່ໄດ້ຜູກອີ່ຫຍັງເລີຍ. ໂດຍ ບໍ່ໄດ້ເລີຍ. ຜາຍຜີກໍບໍ່ໄດ້ມີຜູກສັກຕົ້ນເລີຍເດ້ພີ່ນ້ອງ. ເອີ ບໍ່ມີເລີຍເນາະ ບໍ່ມີອີ່ຫຍັງເລີຍເນາະ. ຕົ້ນຄູນຕົ້ນຍໍກໍ ໂດຍ ແບບບໍ່ໄດ້ເຮັດຫຍັງເລີຍນະ ເວົ້າງ່າຍໆ ແບບເອົາໂລ່ງໆເລີຍ. ໂດຍ. ເນາະ. ເອີ ກັນໄດ້ກິນກັບກິນໂລດ ຫຼິ້ນກັບຫຼິ້ນໂລດ. ອັນນັ້ນກັນພອນນີ້ ພອນກັບພອນໂລດ. ເອີ ມ່ວນກັບມ່ວນ. ນັ້ນແຫຼະ ແບບນັ້ນເນາະ. ເອີ ແບບນັ້ນ ກັນພອນລະໃຫ້ພອນໂລດ. ຫຼິ້ນກໍຫຼິ້ນໂລດ ກິນກໍກິນ. ກັນໄດ້ງົວໄດ້ຄວາຍກໍກິນ ບໍ່ໄດ້ ໂອ້ຍ ຍັງເຮົາຖືຜີຖືນັ້ນບໍ່ໄດ້. ກັນໄດ້ຄວາຍໄດ້ໄກ່ໄດ້ນັ້ນ ກິນເລີຍ. ມື້ຂຶ້ນເຮືອນເຈົ້າຊິເຮັດແນວໃດ? ເຈົ້າຊິຂຶ້ນຢູ່ເລີຍບໍ່ ແນວໃດ? ຂຶ້ນຢູ່ເລີຍແລ້ວ. ບໍ່ ບໍ່ໄດ້ຫາຄົນມາຂຶ້ນບໍ່? ຫາຄົນໄດ້ດອກ ເອົາບຸນນຳກັນນີ້ໄດ້. ອໍ ຄືແບບໝູ່ຄູ່ເຮືອນແຖວນີ້ເນາະ. ໂດຍ. ໃກ້ໆນີ້ເນາະ. ໂດຍ. ເອົາບໍ່ຫຼາຍເນາະ. ເອົາບໍ່ໄດ້ຫຼາຍດອກ ແບບວ່າ ເອົາແຕ່ ອາຫານກິນ ເອົາແຕ່ຍາດຕິພີ່ນ້ອງແຖວນີ້ເນາະ. ໂດຍ. ໂດຍ ພີ່ນ້ອງເນາະ. ເອົາ ຝາກພໍ່ຕູ້ຂອບຄຸນຜູ້ໃຫຍ່ເພິ່ນແດ່ເດີ ຂອບມຸກຂອບໃຈເພິ່ນແດ່. ໂດຍ. ເນາະ ອວຍພອນອວຍໄຊເພິ່ນແດ່ຕູ້. ເອົາ ໂດຍ ຂອບໃຈອ້າຍບຸນເອີຍ ອ້າຍໄຊເອີຍ ອັນນີ້ ຮະ ຮອດແລ້ວ ຜູ້ໃຫຍ່ໃຈດີ. ບໍ່ແມ່ນອ້າຍບຸນອ້າຍໄຊເດີ. ໂດຍ. ອ້າຍບຸນ ອ້າຍ ບໍ່ແມ່ນ ຜູ້ໃຫຍ່ໃຈດີ. ເອີ ຜູ້ໃຫຍ່ໃຈດີ. ໂດຍ. ໂດຍເນາະ ອັນນີ້ຂອບໃຈ ນີ້ຮອດແລ້ວເຮືອນເຮົາ. ເອີ ໝູ່ໄປສົ່ງແລ້ວ ໝູ່ໄປສົ່ງ. ເຮົາເອົາມາສົ່ງໃຫ້ເຈົ້າ. ອ້າຍໄປສົ່ງເຮົາ. ບໍ່ແມ່ນ ເຮົາບໍ່ໄດ້ແມ່ນອ້າຍ ເຮົາເປັນລູກເຈົ້າເດີ. ໂດຍ. ນີ້ລູກເຮົາໄປສົ່ງແລ້ວ. ເອີ ຕອບນີ້ ເອີ ເວົ້າຢາກກັບກັນເນາະ. ໂດຍ. ເອີ ພີ່ນ້ອງເນາະ ມີແຕ່ຂອບໃຈເພິ່ນ ອວຍພອນໃຫ້ເພິ່ນຫັ້ນນະ. ອວຍພອນອວຍໄຊໃຫ້ຜູ້ໃຫຍ່ໃຈດີທັງສາມທ່ານເພິ່ນຫັ້ນແຫຼະ. ໂດຍ. ໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ໂດຍ. ຊ່ອຍເຫຼືອຄົນທຸກຄົນຍາກມາເນາະ ກໍຂໍໃຫ້ກັບຄືນໄປຫາຊຸມເຈົ້າ ເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີ. ໂດຍ. ເນາະ. ພໍ່ຕູ້ 7 ປີລາວກໍຄືທີ່ຮູ້ຫັ້ນແຫຼະພີ່ນ້ອງເນາະ. ໂດຍ. ລາວກໍເນາະ ຂະໜາດວ່າຄົນໃນໝູ່ບ້ານດຽວກັນນີ້ຟັງຍັງບໍ່ຄ່ອຍຮູ້ເລື່ອງປານໃດພີ່ນ້ອງ ຢ່າຖືສາລາວເດີພີ່ນ້ອງເດີເນາະ. ໂດຍ. ເອົາ ຂອບຄຸນຫຼາຍໆ ຂອບຄຸນ FC ທຸກໆຄົນຫັ້ນແຫຼະເນາະ. ໂດຍ. ໄວ້ພໍ້ກັນຄລິບໜ້າ. ໂດຍ. ພີ່ນ້ອງເນາະ. ສຳລັບຄລິບນີ້ເຮົາກັບຕູ້ 7 ປີເນາະ ຫຼືວ່າພໍ່ຕູ້ອາລິເນາະ ຂໍໂຕເດີພີ່ນ້ອງ. ສະບາຍດີ. ສະບາຍດີ. ສະບາຍດີຕູ້. ໂດຍ. ໂດຍ ໄປພີ່ນ້ອງ.